ສຳບາຍດີທຸກຄົນ, ມື້ນີ້ຈະພາໄປກິນໝີ່ກະທິ ໝີ່ກະທິທີ່ວ່າແຊບໆ. ຮ້ານນີ້ເຄີຍໄປກິນ ແຊບຫຼາຍເດີນີ້. ໄປກັນເລີຍພີ່ນ້ອງ. ເອົາ ສະຕາດລົດອອກມາແລ້ວ. ຢູ່ແຖວໆນີ້ແຫຼະພີ່ນ້ອງ ແຖວບ້ານໂພນທັນ ໃກ້ອ່າງນ້ຳໂພນທັນນີ້ເດີ. ໄປ ໄປ ເລາະມາຕາມຮ່ອມຕາມຊອຍເຂດບ້ານໂພນທັນ ກໍເລີຍຄິດອອກວ່າ ໂອ້ຍ ເຄີຍແວ່ກິນໝີ່ກະທິຢູ່ຮ້ານນີ້ ເຄີຍກິນແຊບໆ ຮ້ານແຄມທາງ. ອັນນີ້ເຮົາຢູ່ໃນຮ່ອມບ້ານພັກດອກຄູນ ເຮືອນພັກດອກຄູນ. ຢູ່ປາກຮ່ອມນີ້ແຫຼະ ປາກຮ່ອມເບື້ອງຂວາມື. ດຽວກໍຮອດລະ ມານຳມາ. ໃນທີ່ສຸດກໍມາຮອດແລ້ວພີ່ນ້ອງ ມາຮອດແລ້ວ ທີ່ຖະໜົນໂພນທັນ. ພຸ້ນເບື້ອງຂ້າງໜ້າກໍເປັນອ່າງນ້ຳໂພນທັນນະພີ່ນ້ອງ. ນີ້ກະມິນິບິກຊີ ຕົງໄປ ຕົງໄປນີ້ກໍແມ່ນພຸ້ນໄປໄອເຕັກນະ ຕຶກໃຫຍ່ໆທີ່ເຮົາເຫັນກໍພຸ້ນລະ ບຶງທາດຫຼວງນັ້ນນະ. ມາຮ້ານຂອງເພິ່ນຢູ່ນີ້ແຫຼະ ຮ້ານນ້ອຍແຄມທາງ ແຕ່ວ່າຮັບປະກັນວ່າແຊບເດີພີ່ນ້ອງ. ນີ້ເມນູຂອງເພິ່ນມີ ໝີ່ກະທິ ເຂົ້າປຸ້ນນ້ຳຊີ້ນ ເຂົ້າປຸ້ນນ້ຳປາ ມີເບີໂທ ສົນໃຈໂທເດີພີ່ນ້ອງ. ສັ່ງແລ້ວຫວາ? ຍັງບໍ່ເຫັນ ສັ່ງແລ້ວເດ້. ສັ່ງແລ້ວ ເອົາໝີ່ກະທິເດີ ສອງຖ້ວຍ. ດຽວນີ້ຂາຍຖ້ວຍເທົ່າໃດເກາະ? ໂອເຄ ເອົາສອງ. ນີ້ແຫຼະພີ່ນ້ອງ ເປັນຕາແຊບອີ່ຫຼີເດ້. ໝີ່ກະທິນີ້ເພິ່ນໃສ່ໄກ່ນຳຫວາ? ບໍ່ແມ່ນເດ້ເນາະ ເພິ່ນ ອັນນີ້ໄກ່ຕົ້ມສົດໆ ແລ້ວກະມີ ປ້າ ໝູກອບເປັນຕາແຊບອີ່ຫຼີ. ໝີ່ກະທິນີ້ເພິ່ນຈະໃສ່ຫຍັງ? ມັນເປັນນ້ຳທີ່ວ່າເຮັດໄວ້ແລ້ວເດ້ເນາະ ບໍ່ຄືເຝີເຂົ້າປຽກເດ້ເນາະ. ຄັນເຝີເຂົ້າປຽກຕ້ອງໃສ່ອີ່ຫຍັງ? ໃສ່ໝູກອບບໍ່ ຫຼືວ່າໃສ່ໄກ່ບໍ່? ແຕ່ສຳລັບໝີ່ກະທິນີ້ມັນຈະເປັນແບບສຳເລັດຮູບເລີຍ ທີ່ວ່າເຮັດໄວ້ແລ້ວ. ມື້ນີ້ມາແຊບໆນຳກັນພີ່ນ້ອງ. ສັ່ງແລ້ວໝີ່ກະທິ ນັ່ງລໍຖ້າແປັບ. ເດ້ ມາແລ້ວພີ່ນ້ອງ ມາແລ້ວ. ປາດໂທ້ ອັນນີ້ເພິ່ນວ່າຖ້ວຍໜຶ່ງ30,000 ກີບນີ້. ປາດໂທ້ ກະໄດ້ຜັກ ໄດ້ອັນນີ້ ຖ້ວຍບັກໃຫຍ່ເນາະ ກິນອີ່ມເລີຍນີ້ນະ ຄຸ້ມເກີນຄຸ້ມນະ. ຄົນໆ ຂ້ອຍຊິຖ່າຍ. ຜັກກັບກະມີ ຜັກຫຍັງກໍຂ້ອຍລືມຕະຫຼອດ ບົວລະພາເນາະ ບົວລະພາ ຫອມລາບ ກະມີໝາກນາວ ໝາກເຜັດ ກະປິ ຕ້ອງການ ຫາມາຈວດໆກັນ. ອ້າມ ພີ່ນ້ອງ. ຕອນໝູສາມຊັ້ນໃຫຍ່ໆເລີຍ. ອັນນີ້ໝີ່ກະທິແຊບຫຼາຍ ມັນຈະແຊບໆ ນົວໆ ມັນໆ. ອອກມາຈາກຮ້ານ. ມີຄວາມຫວານໜ້ອຍໜຶ່ງ ມັນໆ ແຊບໆ. ຊິກິນເບິດບໍ່ນີ້? ເຕັມຖ້ວຍບັກໃຫຍ່ເລີຍ. ຜັກນະ. ສັງເກດເບິ່ງໜ້າໝີ່ກະທິ ແດງຈຶ່ງໆ ພີ່ນ້ອງ. ສົດນ້ຳຈັກບາດກ່ອນນະ ສົດໆ. ໄປເຊັກບິນເລີຍ ລຽບຮ້ອຍພີ່ນ້ອງ. ແຊບຫຼາຍ ອີ່ມລະ ໄປຕໍ່ບາດນີ້ ໄປຕໍ່ເລີຍເຮົາ.